ຄິດວ່າມັນໄກແສນໄກ ຄິດມາຂ້າເກືອບຮ້ອງ ທີ່ໄດ້ພາກບ້ານເມືອງມາ. ໂອ້ ອົງພະທຳ ອົງພະເຢຊູຄຣິດເຈົ້າ ພະອົງຊົງເປັນກົກເຄົ້າ ພະເຈົ້າທຸກສິ່ງມີມາ ທ່ານຊົງຢູ່ນຳ ໃຫ້ກຳລັງໃຈເລື້ອຍມາ ທ່ານບໍ່ປະໃຫ້ເປັນກຳພ້າ ໄດ້ນຳພາໃຫ້ກຳລັງໃຈ. ເມື່ອຂ້າສຶກສາພະຄຳພີຂອງພະເຈົ້າ ຈິດໃຈຂ້າກໍຫາຍເສົ້າ ເພາະໄດ້ມີທີ່ເພິ່ງອາໄສ. ແຜ່ນດິນສະຫວັນ ທີ່ນັ້ນເປັນຈຸດໝາຍ ແຜ່ນດິນໂລກຈະຖືກໄຟໄໝ້ ຖືກທຳລາຍລົງດ້ວຍພະອົງ. ຂໍຊົງອວຍພອນດິນລາວຂອງເຮົາແຕ່ເກົ່າ ວອນອົງພະຜູ້ເປັນເຈົ້າ ຈົ່ງເທລົງຕາມປະສົງ. ພີ່ນ້ອງຊາວລາວ ຈົ່ງຮັບເຊື່ອບຸນພະອົງ ຄືພະເຢຊູຊ່ວຍໃຫ້ພົ້ນ ແລ້ວທຸກຄົນຈະໄດ້ຊີວິດນິລັນ. ເມື່ອຂ້າສຶກສາພະຄຳພີຂອງພະເຈົ້າ ຈິດໃຈຂ້າກໍຫາຍເສົ້າ ເພາະໄດ້ມີທີ່ເພິ່ງອາໄສ. ແຜ່ນດິນສະຫວັນ ທີ່ນັ້ນເປັນຈຸດໝາຍ ແຜ່ນດິນໂລກຈະຖືກໄຟໄໝ້ ຖືກທຳລາຍລົງດ້ວຍພະອົງ. ຂໍຊົງອວຍພອນດິນລາວຂອງເຮົາແຕ່ເກົ່າ ວອນອົງພະຜູ້ເປັນເຈົ້າ ຈົ່ງເທລົງຕາມປະສົງ. ພີ່ນ້ອງຊາວລາວ ຈົ່ງຮັບເຊື່ອບຸນພະອົງ ຄືພະເຢຊູຊ່ວຍໃຫ້ພົ້ນ ແລ້ວທຸກຄົນຈະໄດ້ຊີວິດນິລັນ. ສະບາຍດີພີ່ນ້ອງ, ພີ່ນ້ອງກໍໄດ້ຟັງສຽງເພງນີ້ ພີ່ນ້ອງຊິເຂົ້າໃຈວ່າເປັນຜູ້ໃດ. ນີ້ຄືແສງອຳພອນທີ່ລາວມາຢູ່ອາເມລິກາ ທີ່ລາວໄດ້ຮ້ອງເພງຂອງພະເຈົ້າຫຼາຍເພງພີ່ນ້ອງ, ແຕ່ວ່າລາວກໍເປັນຄົນທີ່ເກີດລຸ້ນດຽວກັບລູກຊາຍຜູ້ຂ້ານະ. ອາຍຸກໍ 49 ປີແລ້ວນະ. ສະນັ້ນລາວກໍຈາກໂລກນີ້ໄປແລ້ວອາທິດແລ້ວນີ້. ເອເມນ ຂອບຄຸນພະເຈົ້າ. ລາວກໍແຕ່ງເພງຢູ່ໃນປະເທດລາວ ກໍເພງສຸດທ້າຍກໍຄືແຜ່ນດິນໄຫວທີ່ກຸງເທບ. ຂອບຄຸນພະເຈົ້າພີ່ນ້ອງ, ດຽວໃຫ້ພີ່ນ້ອງຄິດເຖິງສຽງເພງນີ້ນະ ທີ່ລາວໄດ້ຮ້ອງມາໄດ້ຫຼາຍ ກໍ 10 ກວ່າປີແລ້ວພີ່ນ້ອງ, ແຕ່ວ່າກ່ອນລາວຈາກໄປ ກໍລາວໄດ້ຍັງມີສຽງເພງທີ່ລາວໄດ້ເຊື່ອພະເຈົ້ານະ. ເອເມນ ຂອບຄຸນພະເຈົ້ານີ້ ຈັ່ງວ່າທີ່ເປັນສິ່ງທີ່ເຕືອນໃຈບອກໃຫ້ຄົນລາວເຮົາໃຫ້ຮູ້ຈັກພະເຈົ້າ ເຊື່ອພະເຈົ້ານະ. ເອເມນ ຂອບຄຸນພະເຈົ້າ. ອັນນີ້ຄືແສງອຳພອນທີ່ເປັນນັກຮ້ອງລາວນະ ແຕ່ເຊື່ອພະເຈົ້າມາຢູ່ໃນອາເມລິກາ. ເອເມນ ຂອບຄຸນພະເຈົ້າ. ລາວກໍໄດ້ຈາກໂລກນີ້ໄປແລ້ວ ຄິດເຖິງຊີວິດ ໃຫ້ທຸກຄົນຄິດເຖິງຊີວິດຂອງລາວທີ່ໃນເວລາລາວເຊື່ອພະເຈົ້າ ລາວກໍ ເຖິງແມ່ນລາວບໍ່ເປັນຜູ້ເທດສະໜາ ແຕ່ລາວກໍຮ້ອງເພງ ສົ່ງສຽງເພງ ຝາກເຖິງຄົນໃຫ້ເຊື່ອພະເຈົ້າ. ເອເມນ. ຂອບຄຸນພະເຈົ້າ. ນີ້ລະ ການທີ່ປະກາດເລື່ອງຂອງພະເຢຊູຄຣິດ ບໍ່ແມ່ນວ່າຜູ້ໃດຈະປະກາດເລື່ອງ ຈະເປັນຜູ້ປະກາດພະທຳ ເປັນພາສເຕີບໍ ເປັນຫຍັງກໍແລ້ວແຕ່. ຫຼາຍຄົນກໍຢາກເປັນພາສເຕີນະ ປະກາດເລື່ອງຂອງພະເຈົ້າ. ແຕ່ຂອບຄຸນພະເຈົ້າທີ່ວ່າ ຜູ້ນັກຮ້ອງທີ່ຮ້ອງເພງເປັນ ເຂົາກໍຮ້ອງອັນເພງໃຫ້ຄົນ ອ້ອນວອນໃຫ້ຄົນເຊື່ອພະເຈົ້າ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ແສງອຳພອນລາວກໍຈາກໂລກນີ້ໄປແລ້ວນະ ທີ່ນ້ອງຄິດເຖິງ ໄວ້ອາໄລແກ່ຊີວິດຂອງລາວນະ. ເຖິງວ່າໃນຊີວິດທີ່ເຊື່ອພະເຈົ້າ. ສະນັ້ນຄຣິສຕະຈັກພີ່ນ້ອງອະທິຖານເພື່ອຄອບຄົວຂອງລາວ ຜູ້ທີ່ສູນເສຍລູກຊາຍ ແລະ ກໍອ້າຍເອື້ອຍນ້ອງໄປໃນເວລານີ້ນະ ກໍຂໍໃຫ້ຊີວິດຂອງລາວພົບກັບສັນຕິສຸກກັບພະເຈົ້າ. ເອເມນ ເອເມນ ພີ່ນ້ອງ. ອັນນີ້ແຫຼະພີ່ນ້ອງ ອັນນ່າ ທຸກສິ່ງໃນໂລກນີ້ບໍ່ແນ່ບໍ່ນອນ ແຕ່ຊີວິດໃນໂລກນີ້ນະ ແຕ່ມື້ໜຶ່ງພວກເຮົາກໍຕ້ອງຈາກໄປນະ. ເອເມນ. ແຕ່ວ່າ ແຕ່ຢ່າງໃດກໍຕາມ ພວກເຮົາກໍຍັງຄິດເຖິງຄົນທີ່ຢູ່ກັບເຮົາ ແລະກະເພື່ອນຝູງ ຍາດຕິພີ່ນ້ອງທີ່ຢູ່ຫ່າງໄກ ພີ່ນ້ອງ ເຮົາກໍຄິດເຖິງ. ສະນັ້ນກໍລາວກໍຄືຊີ້ນະ ເຖິງແມ່ນວ່າລາວເປັນນັກຮ້ອງທີ່ຮ້ອງເພງເຊື່ອພະເຈົ້າ ກໍຍັງຄິດເຖິງທຸກຄົນທີ່ເຊື່ອພະເຈົ້າ ໂດຍສະເພາະລາວກໍຮ້ອງເຖິງວ່າ ຢາກໃຫ້ພະເຈົ້າອວຍພອນແຜ່ນດິນລາວນະ. ຢາກໃຫ້ຄົນລາວເຊື່ອພະເຈົ້າ. ເອເມນ. ຂອບຄຸນພະເຈົ້າ. ບໍ່ວ່າເຖິງຄົນລາວທີ່ຢູ່ໃນປະເທດ ແລະກໍຢູ່ໃນປະເທດໃດກໍແລ້ວແຕ່ ຊື່ວ່າຄົນລາວນະ ໃຫ້ເຊື່ອພະເຈົ້າ. ບໍ່ໝາຍເຖິງວ່າແຕ່ວ່າຢູ່ໃນປະເທດລາວ ຢູ່ໃນປະເທດຕ່າງໆໃນໂລກ ຢູ່ອາເມລິກາຄືກັນ ໃຫ້ເຊື່ອພະເຈົ້າ ເຊື່ອພະເຢຊູຄຣິດ. ເອເມນ. ຂອບຄຸນພະເຈົ້າ. ເພາະວ່າການຢູ່ໃນໂລກນີ້ນະ ກໍບໍ່ແນ່ພີ່ນ້ອງ ອາຍຸເຮົາກໍບໍ່ໄດ້ວ່າຈະຢູ່ໃນໂລກນີ້ໄປເຖິງ 80 90 ຄືກັນກັບພວກທີ່ຈາກໂລກນີ້ໄປ ໄດ້ຢູ່ອີຕາລີນັ້ນກໍ 89 ປີນະພີ່ນ້ອງ ເພິ່ນກໍຈາກໂລກນີ້ໄປແລ້ວນະ ໄປຢູ່ກັບພະເຈົ້າ. ອັນນັ້ນ ເຮົາກໍຢາກຢູ່ໄປເຫິງນະ ແຕ່ມັນກໍເຫິງໄປໄດ້ບໍ່ ຫຼືບໍ່ ມັນເລື່ອງອັນນັ້ນ ຄືກັນກັບແສງອຳພອນ ຜູ້ທີ່ຮ້ອງ ທີ່ພີ່ນ້ອງໄດ້ຍິນສຽງເພງນີ້ນະ ລາວກໍຈາກໄປໄດ້ພຽງແຕ່ 49 ປີ. ເອເມນ. ຂອບຄຸນພະເຈົ້າ. ພົບກໍ 89 ລາວກໍ 49 ນະ ຈາກໂລກນີ້ໄປແລ້ວພີ່ນ້ອງ. ແຕ່ໃນຄວາມຄິດເຖິງ ໃນຄວາມຄິດຂອງລາວກໍຍັງຄິດເຖິງພີ່ນ້ອງ ຢາກໃຫ້ຄົນລາວເຮົາເຊື່ອພະເຈົ້າ ຢາກໃຫ້ແຜ່ນດິນລາວເຮົາໄດ້ພົບກັບສັນຕິສຸກ ພົບກັບຄວາມຈະເລີນ. ສະນັ້ນຈຶ່ງວ່າ ເອເມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຊີວິດກໍຢູ່ໄປບໍ່ເຫິງບໍ່ນານກໍຕ້ອງຈາກໂລກນີ້ໄປ. ສະນັ້ນຈຶ່ງວ່າທຸກສິ່ງ ບໍ່ມີສິ່ງທີ່ແນ່ນອນສຳລັບບົນໂລກນີ້ ແຕ່ພະເຢຊູຄຣິດເປັນສິ່ງທີ່ແນ່ນອນ. ເອເມນ ຂອບຄຸນພະເຈົ້າ. ດັ່ງນັ້ນ ມື້ນີ້ຜູ້ຂ້າຈະມາບອກເລື່ອງຂອງອົງພະເຢຊູຄຣິດ ວ່າພະເຢຊູຄຣິດເປັນເໜືອທຸກສິ່ງ. ເອເມນ ຂອບຄຸນພະເຈົ້າ. ວັນອີສເຕີກໍຜ່ານໄປແລ້ວນີ້ ພະອົງກໍຈາກໂລກນີ້ໄປ ແລ້ວກໍຟື້ນຄືນຈາກຄວາມຕາຍ ໄປຢູ່ເໜືອແຜ່ນດິນສະຫວັນພີ່ນ້ອງ. ຢ່າລືມພີ່ນ້ອງ ພະເຢຊູຄຣິດໄປຢູ່ເໜືອແຜ່ນດິນສະຫວັນ ເໜືອນະລົກ. ເອເມນ ຂອບຄຸນ. ບໍ່ແມ່ນພະອົງໄປຢູ່ໃນສະຫວັນຄືເຮົາ ຢູ່ໃນນະລົກຄືເຮົາໃດ໋. ເອເມນ ຂອບຄຸນພະເຈົ້າ. ສະນັ້ນພີ່ນ້ອງເຂົ້າໃຈຄັກໆວ່າພະເຈົ້າ ອົງພະເຢຊູຄຣິດໄປຢູ່ເໜືອສະຫວັນ. ເອເມນ ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າເຮົານີ້ໄປຢູ່ໃນສະຫວັນໄດ້ກໍຍັງດີນະພີ່ນ້ອງ. ຖ້າມະນຸດໄດ້ໄປຢູ່ໃນສະຫວັນກໍດີນະ ບໍ່ໝາຍເຖິງວ່າຈະໄປຢູ່ເໜືອສະຫວັນຄືອົງພະເຢຊູຄຣິດ ແຕ່ອົງພະເຢຊູຄຣິດໄປຟື້ນຄືນຈາກຄວາມຕາຍ ເພາະວ່າພະອົງມາຈາກພະເຈົ້າ. ພະເຈົ້າໄດ້ບັນດານໃຫ້ພະອົງມາບັງເກີດເປັນມະນຸດ ເພື່ອຈະຕ້ອງໄຖ່ບາບຂອງເຮົານະ. ມາເພື່ອຄວາມຫຼົງຫາຍຂອງມະນຸດ. ສະນັ້ນ ລູກາບົດທີ 19 ຂໍ້ທີ 10 ຖືວ່າ ພະອົງມາເພື່ອຄົນທີ່ຫຼົງຫາຍ. ໃຜຫຼົງຫາຍ? ເຮົານີ້ແຫຼະ ມະນຸດນີ້ແຫຼະ. ທຸກຄົນນີ້ຫຼົງຫາຍ ເກີດຈາກພະເຈົ້າ ໄປເຊື່ອແນວອື່ນ ໄປເຮັດແນວອື່ນ. ເອເມນ. ຂອບຄຸນພະເຈົ້ານະ. ສະນັ້ນຈຶ່ງວ່າ ຂໍໃຫ້ພະເຈົ້າຈົ່ງດົນບັນດານໃຫ້ທຸກຄົນໄດ້ຮູ້ຈັກພະເຈົ້າ. ສະນັ້ນພວກເຮົາຈຶ່ງປະກາດເລື່ອງຂອງພະເຈົ້າ, ປະກາດເລື່ອງຂອງພະເຢຊູຄຣິດ ເພື່ອໃຫ້ທຸກຄົນໄດ້ຫວນຄືນຄິດເຖິງທີ່ມາທີ່ເກີດຂອງເຮົາ ຄືເຮົາເກີດຈາກພະເຈົ້າ, ເຮົາຕ້ອງມາເຊື່ອພະເຈົ້າ, ມາຢູ່ກັບພະເຈົ້າ, ຟັງຄຳແນະນຳຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ສະນັ້ນເຮົາມາເກີດຢູ່ກັບພະເຈົ້າ, ພະເຈົ້າສ້າງເຮົາຂຶ້ນມາແລ້ວ ເຮົາກໍບໍ່ໄດ້ຢູ່ກັບພະເຈົ້ານະ. ຄັນບໍ່ໄດ້ຢູ່ນຳພະເຈົ້າ ວ່າຕາຍໄປແລ້ວ ເຮົາຈະໄປໃສ? ຢາກໄປສະຫວັນ ເພາະວ່າ ເອເມນ. ຂອບຄຸນພະເຈົ້າ. ອັນນີ້ມັນຕົງກັນຂ້າມນີ້ ພີ່ນ້ອງ. ອັນນີ້ຈຶ່ງວ່າ ຜູ້ທີ່ຢູ່ເໜືອສະຫວັນຫັ້ນນະ ຄືພະເຢຊູຄຣິດ. ແຕ່ວ່າພົບທີ່ຕາຍໄປເມື່ອວານນີ້ບໍ່ໄດ້ຢູ່ເໜືອສະຫວັນ, ເພິ່ນກໍໄດ້ໄປຢູ່ໃນສະຫວັນນະ. ເອເມນ. ຂອບຄຸນພະເຈົ້າ. ບໍ່ແມ່ນວ່າພົບເພິ່ນຊິໄປເໜືອສະຫວັນ, ບໍ່ແມ່ນ. ພົບ ຈັ່ງວ່າເພິ່ນກໍໄປຢູ່ໃນສະຫວັນ, ແຕ່ອົງພະເຢຊູຄຣິດຢູ່ເໜືອສະຫວັນ. ເອເມນ. ຂອບຄຸນພະເຈົ້າ. ເມນເຊເດັກນີ້ຈະເປັນຜູ້ປະກາດ ຜູ້ທີ່ພະເຈົ້າຕັ້ງຂຶ້ນມາ, ກໍວ່າເປັນອັບປະໂລຫິດຜູ້ຍິ່ງໃຫຍ່ນະ ພີ່ນ້ອງ, ແຕ່ກໍຍັງຢູ່ໃນສະຫວັນ, ບໍ່ໄດ້ຢູ່ເໜືອສະຫວັນ. ເພາະບໍ່ໄດ້ຢູ່, ເພາະຕາມຄຳສັນຍາຂອງພະເຈົ້າໃຫ້ເພິ່ນມາປົກຄອງໃນໂລກນີ້ນະ. ເອເມນ. ຂອບຄຸນພະເຈົ້າ. ອັນນີ້ພະເຢຊູຄຣິດນັ້ນ ພະອົງເປັນພະເຈົ້າ, ເຈົ້າຂອງສະຫວັນ ແລະ ເຈົ້າຂອງນະລົກ. ເອເມນ. ຂອບຄຸນພະເຈົ້າ. ຈັ່ງວ່າ ໃຫ້ພີ່ນ້ອງມີພະຄຳພີ, ເປີດພະຄຳພີໄປໃນພະເຮັບເຣີບົດທີ 7 ພີ່ນ້ອງ. ສະນັ້ນຈຶ່ງວ່າ ພະເຈົ້າໄດ້ສາບານວ່າຈະແຕ່ງຕັ້ງເພິ່ນໃຫ້ເປັນຜູ້ຢູ່ເໜືອທຸກສິ່ງ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ສະນັ້ນ ແຕ່ວ່າໃນຂໍ້ທີ 21 ບອກວ່າ ແຕ່ທ່ານຜູ້ນີ້ຖືກຊົງແຕ່ງຕັ້ງຂຶ້ນໂດຍໄດ້ຮັບຄຳສາບານວ່າ ອົງພະຜູ້ເປັນເຈົ້າໄດ້ຊົງສາບານໄວ້ແລ້ວ ແລະ ຈະບໍ່ຊົງປ່ຽນພະໄທວ່າ ທ່ານເປັນປະໂລຫິດຕະຫຼອດໄປ. ເອເມນ. ຂອບຄຸນພະເຈົ້າ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ. ສັນລະເສີນຂອບຄຸນພະເຈົ້າສຳລັບເຊົ້າວັນນີ້ ຂ້ອຍເຂົ້າມາໃນພະວິຫານ ເພື່ອມານະມັດສະການພະເຈົ້າ, ຖວາຍກຽດພະເຈົ້າ, ຮ້ອງເພງສັນລະເສີນພະເຈົ້າ. ຂໍພະເຈົ້າຈົ່ງອວຍພອນຜູ້ທີ່ນະມັດສະການພະເຈົ້າ, ຜູ້ທີ່ເຊື່ອພະເຈົ້າ, ຂໍພະເຈົ້າຈົ່ງນຳພາໃຫ້ຊີວິດຂອງເຂົາເຈົ້າ, ຈົ່ງດົນບັນດານໃຫ້ເຂົາເຈົ້າໄປສູ່ແຜ່ນດິນສະຫວັນ, ເຖິງແມ່ນຈາກໂລກນີ້ໄປ ກໍຂໍພະອົງຊົງເລົ້າໂລມຈິດໃຈຜູ້ທີ່ຍັງຢູ່ ແລະ ຜູ້ທີ່ໄປ ຂໍໃຫ້ພົບກັບພະເຈົ້າ. ຂໍໃຫ້ພະນາມຂອງພະອົງຈົ່ງສະຖິດຢູ່ໃນທຸກຄົນທຸກແຫ່ງ, ນຳໝູ່ຂ້ານ້ອຍໃນທີ່ນີ້ ແລະ ໃນຜູ້ທີ່ຮັບຟັງ. ຂໍພະເຈົ້າຊົງນຳພາທຸກການກະທຳ, ທຸກການປາກເວົ້າຂອງໝູ່ຂ້ານ້ອຍດ້ວຍເຖີດ ພະເຈົ້າ, ໃນພະນາມພະເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ, ພະອົງເປັນມະຫາປະໂລຫິດ, ເມນເຊເດັກເປັນປະໂລຫິດສຳລັບທີ່ຢູ່ໃນໂລກນີ້ນະ, ແຕ່ມະຫາປະໂລຫິດຄືອົງພະເຢຊູຄຣິດ ຕ້ອງເປັນມະຫາປະໂລຫິດອັນຕະຫຼອດໄປເປັນນິດ ຄືເປັນພະເຈົ້າ. ເອເມນ. ຂອບຄຸນພະເຈົ້ານີ້ພີ່ນ້ອງ. ອັນນີ້ແຫຼະຈັ່ງວ່າພະເຢຊູຄຣິດເປັນເໜືອທຸກສິ່ງ, ພະອົງມາບັງເກີດໃນໂລກນີ້. ຫຼາຍຄົນວ່າ ໂອ້ ພະເຢຊູຄຣິດກໍໄປຖືກຕຶງບົນໄມ້ກາງເຂນ, ຖືກຄາດຕະກຳຕາຍແລ້ວນະ. ຈັ່ງຊັ້ນຈັ່ງ ແຕ່ການເປັນມາຂອງພະເຈົ້າ ໃນເອສາຍາບົດທີ 53 ວ່າ ທຸກສິ່ງທີ່ພະເຈົ້າທີ່ເກີດຂຶ້ນກັບພະອົງ ແມ່ນເປັນການພະປະສົງຂອງພະເຈົ້າ ທີ່ເຮັດໃຫ້ພະອົງມາບັງເກີດເປັນມະນຸດ ເພື່ອໃຫ້ພະອົງໄດ້ປົດປ່ອຍຜູ້ທີ່ຖືກຈຳຈອງຢູ່ໃນທຸກວັນນີ້. ເອເມນ. ຂອບຄຸນ. ລູກາບົດທີ 19 ຂໍ້ 10 ບອກວ່າ ພະອົງເຂົ້າມາໃນໂລກນີ້ເພື່ອຊອກຫາຜູ້ທີ່ຫຼົງຫາຍ. ເອເມນ. ຂອບຄຸນພີ່ນ້ອງ. ໄປຢູ່ໃສພີ່ນ້ອງ? ຫຼົງຫາຍນະພີ່ນ້ອງ, ພວກເຮົາຫຼົງຫາຍຈາກທີ່ເຮົາມາຈາກພະເຈົ້າ, ເຮົາກໍບໍ່ໄດ້ຢູ່ນຳພະເຈົ້າ, ບໍ່ໄດ້ເຊື່ອພະເຈົ້າ. ເອເມນ. ນີ້ແຫຼະຈັ່ງວ່າພວກເຮົາຈະຫຼົງຫາຍໄປທຸກສາລະທິດ, ເໝືອນແກະທີ່ບໍ່ມີຜູ້ລ້ຽງ, ແລ່ນໄປທົ່ງນັ້ນ ແລ່ນໄປທົ່ງນີ້, ໝາກັດກິນ, ຕາຍກະຜຶດນີ້. ເຫັນໄໝ? ຂອບກໍເໝືອນດັ່ງມະນຸດເຮົາທີ່ບໍ່ເຊື່ອພະເຈົ້າ ບໍ່ຮູ້ຈັກພະເຈົ້ານະ. ສະນັ້ນຖືກຫຼາຍຢ່າງ ຈັບກິນ ຄຸບກິນ ໃນໂລກນີ້. ສະນັ້ນລົ້ມຫາຍຕາຍຈາກໄປ. ເອເມນ. ຂອບຄຸນພະເຈົ້າ ໄປຕົກນະລົກ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ສະນັ້ນອົງພະເຢຊູຄຣິດຈຶ່ງເປັນປະໂລຫິດ ເປັນອັນຜູ້ຍິ່ງໃຫຍ່ ຜູ້ເປັນເໜືອແຜ່ນດິນສະຫວັນ ເໜືອແຜ່ນດິນນະລົກ. ເອເມນ. ຂອບຄຸນພະເຈົ້າ. ສະນັ້ນພີ່ນ້ອງ ຫາກພີ່ນ້ອງຄິດວ່າພີ່ນ້ອງຍັງບໍ່ໄດ້ເຊື່ອພະເຈົ້ານະ ບໍ່ທັນໄດ້ກັບມານະ ກໍໃຫ້ເຊື່ອພະເຈົ້ານະ. ການກັບມາຄືການກັບເຊື່ອພະເຈົ້າ. ສະນັ້ນໃນລູກາບົດທີ 9 ຂໍ້ທີ 10 ນີ້ຈັ່ງວ່າ ພະອົງເຂົ້າມາໃນໂລກນີ້ ເພື່ອຜູ້ທີ່ຫຼົງຫາຍ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ດ້ວຍວ່າບຸດມະນຸດໄດ້ມາເພື່ອຊອກຫາ ແລະ ໂຜດເອົາຜູ້ທີ່ຫຼົງຫາຍ ຫຼົງເສຍໄປແລ້ວນັ້ນໃຫ້ລອດພົ້ນ. ເອເມນ. ຂອບຄຸນພະເຈົ້າ. ນີ້ພີ່ນ້ອງ ພວກເຮົາເປັນຄົນຫຼົງຫາຍນະ ໜີຈາກການກຳເນີດ ໜີຈາກພໍ່ຈາກແມ່ ເໝືອນກັບລູກໜີຈາກພໍ່ຈາກແມ່ ໄປທຸກສາລະທິດທາງນະ ມັນບໍ່ຕ່າງກັນຫຍັງລູກສັດທີ່ໜີຈາກການຄຸ້ມຄອງຂອງຕົວຜູ້ຕົວແມ່ຂອງມັນນະ. ນັ້ນຈຶ່ງວ່າໝາຈອກກໍຄຸບກິນ ກັດກິນນະ. ເໝືອນກັບຊີວິດຂອງເຮົາທຸກວັນນີ້ ຖືກສາລະພັດສິ່ງຄຸບກິນກັດກິນນະ. ບໍ່ຈັກຜີໃນໄຮ່ ບໍ່ຈັກຜີໃນນາ ບໍ່ຈັກຜີໃນຕາແຮກ ບໍ່ຈັກຜີຜູ້ຕາຕາແຮກ ຫຍັງທັງເບິດນະ ຄຸບກິນພວກເຮົາ ກິນໝູກິນໄກ່ ກິນງົວກິນຄວາຍ. ເອເມນ. ຂອບຄຸນພະເຈົ້າ. ເໝືອນດັ່ງຄືຜູ້ຂ້າໄດ້ໃຫຍ່ຂຶ້ນມາ ບ້ານຜູ້ຂ້າກິນຟານ ເພິ່ນວ່າ ຖ້າບໍ່ໄດ້ຟານກໍບໍ່ແລ້ວ ຝົນກໍບໍ່ຕົກນະ. ຕ້ອງຫາຟານມາໃຫ້ໄດ້. ເມື່ອມັນຟານມັນໝົດ ໄດ້ກິນຫຍັງບາດນີ້? ກິນລົງມາ ກິນເປັດ ກິນໄກ່ ກິນໝູຄູ່ມື້ນີ້. ເປັນຈັ່ງຊັ້ນນະ. ອັນນີ້ມັນກໍບໍ່ແນ່ນອນວ່າ ກິນໄປຕາມປະເພນີພຸ້ນເນາະ ມັນບໍ່ມີ. ເອເມນ. ຂອບຄຸນພະເຈົ້ານີ້. ອັນນີ້ແຫຼະຈຶ່ງວ່າ ເຮົາເປັນຜູ້ຫຼົງຫາຍໄປແລ້ວ ຖືກສາລະພັດຄຸບກິນນະ. ຮີດຄອງປະເພນີຫຍັງກໍແລ້ວແຕ່ ຮີດ 12 ຄອງ 14 ມັນຄຸບກິນເຮົາຄູ່ມື້ນີ້ນະ. ມີຮີດ 12 ແລ້ວ ຍັງຄອງອີກ 14 ອີກ. ຈັ່ງວ່າສະຫຼອງກັນຕັ້ງແຕ່ມື້ຕາເວັນຂຶ້ນນະ ຈົນຮອດຕາເວັນຕົກກໍຍັງບໍ່ໝົດພີ່ນ້ອງ. ເພາະວ່າມັນ 12 ອັນ ແລ້ວກໍ 14 ອີກຫັ້ນນະ. ສະນັ້ນ ອັນນີ້ຈັ່ງວ່າພວກເຮົາຖືກສາລະພັດສິ່ງ ເໝືອນກັນກັບແກະ ຝູງແກະທີ່ຖືກໝາໃນຄຸບກິນນະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ສະນັ້ນເມື່ອເຮົາມາ ພະເຢຊູຈຶ່ງເຂົ້າມາໃນໂລກນີ້ ເພື່ອຊອກຫາຜູ້ທີ່ຫຼົງຫາຍ ເພື່ອໂຜດໃຫ້ພົ້ນ. ມັນຫຼົງໄປແລ້ວຕ້ອງໄປຊອກຫາ ຢ້ານໝາໃນກັດ ຢ້ານງູກັດ ຫຍັງກໍແລ້ວແຕ່ ເສືອກິນ ໃນສາລະພັດສິ່ງພີ່ນ້ອງ. ເໝືອນດັ່ງພວກເຮົາທຸກວັນນີ້ແຫຼະ ໄດ້ມາເຖິງທີ່ນີ້ກໍຂອບຄຸນພະເຈົ້າທີ່ພົ້ນຈາກການຄຸບກິນຂອງສັດຮ້າຍຕ່າງໆ ຄຸບກິນດ້ວຍຮີດຄອງປະເພນີຫຍັງກໍແລ້ວແຕ່ ຕົກຢູ່ໃນສາມໄພໃຕ້ສາມແອບ ເພິ່ນວ່າ. ສະນັ້ນ ອັນນີ້ແຫຼະຈັ່ງວ່າ ພວກເຮົາເປັນຜູ້ທີ່ຫຼົງຫາຍມາແລ້ວນະ ບໍ່ໄດ້ເຊື່ອພະເຈົ້ານະ. ສະນັ້ນ ຈະເຮົາເຂົ້າມາເຊື່ອພະເຈົ້າ ຈັ່ງໃດອົງພະເຢຊູຄຣິດເຂົ້າມາໃນໂລກນີ້ ເພື່ອມາຊອກຫາຜູ້ທີ່ຫຼົງຫາຍ ເພື່ອຈະໃຫ້ພວກເຂົາໄດ້ພົ້ນ. ເອເມນ. ຂອບຄຸນພະເຈົ້າ. ອັນນັ້ນແຫຼະ ຈັ່ງວ່າຂໍ້ທີ 22 ໃນພະທຳເຮັບເບຣີບົດທີ 7 ບອກວ່າ ດັ່ງນັ້ນ ພະເຢຊູຊົງກາຍເປັນຜູ້ຮັບປະກັນຄຳສັນຍາອັນດີກວ່າ. ເອເມນ. ຂອບຄຸນພະເຈົ້ານະ. ສະນັ້ນ ພະເຢຊູນະ ທຸກສິ່ງນະ ວ່າອັນນັ້ນດີ ອັນນັ້ນດີ ອັນນັ້ນ ເຮົາວ່າອັນນັ້ນດີ ອັນນີ້ດີນະ ແຕ່ພະເຢຊູນະ ເປັນຜູ້ຮັບປະກັນທີ່ດີກວ່າ. ເອເມນ. ຂອບຄຸນພະເຈົ້າ. ເປັນອັນດີກວ່າ. ເຖິງແມ່ນເຮົາຈະພົ້ນຈາກຮີດຄອງປະເພນີ ຮີດຜີຄອງ ອັນຫຍັງກໍແລ້ວແຕ່ ແຕ່ເຮົາຍັງໄດ້ໄປຕົກນະລົກຢູ່ເດ້ພີ່ນ້ອງ. ແມ່ນເຂົາສູນເສຍຫຼາຍຢ່າງ ແຕ່ຊີວິດຂອງເຂົາຍັງໄດ້ໄປຕົກນະລົກ ບໍ່ໄດ້ໄປສະຫວັນນະ. ແຕ່ອົງພະເຢຊູຄຣິດເປັນພະສັນຍາທີ່ເປັນຜູ້ຮັບປະກັນຄຳສັນຍາອັນດີກວ່າ. ເອເມນ. ຂອບຄຸນພະເຈົ້າ. ເຊື່ອພະເຢຊູຄຣິດ ພະເຢຊູຄຣິດສັນຍາທີ່ດີກວ່າ ບໍ່ໃຫ້ພີ່ນ້ອງໄປຕົກນະລົກນະ. ມາເຊື່ອພະເຈົ້ານະ. ຖ້າພີ່ນ້ອງບໍ່ທັນໄດ້ເຊື່ອພະເຈົ້ານະ ຕ້ອງເຊື່ອພະເຈົ້ານະ ໃຫ້ເຊື່ອພະເຈົ້າ ເພື່ອຈະໄດ້ຮັບປະກັນສິ່ງທີ່ດີກວ່າ. ບໍ່ມີຫຍັງທີ່ດີກວ່າພະເຈົ້າ. ສະນັ້ນຄຳສັນຍາທຸກສັນຍາ ຄືພະອົງໄດ້ຕາຍບົນໄມ້ກາງແຂນ 3 ວັນພະອົງກໍໄດ້ຟື້ນຄືນຈາກຄວາມຕາຍ. ເອເມນ. ຂອບຄຸນພະເຈົ້າ. ສະຫຼອງກັນມາແລ້ວກໍທຶກຢູ່ ທັງກາງເວັນກາງຄືນ ມື້ສະຫຼອງກໍໄດ້ ວ່າພະອົງຟື້ນຄືນໄປສົດແລ້ວ. ແຕ່ພີ່ນ້ອງໄດ້ບໍ່ຢາກຟື້ນຄືນກັບພະອົງບໍ່? ພວກເຮົາຍັງຢາກຕາຍຢູ່ບໍ່ ຢູ່ໃນຄວາມບາບຂອງພວກເຮົານັ້ນ? ອັນນີ້ນະ ພະອົງຟື້ນຄືນໄປສົດແລ້ວນະ. ພະອົງບໍ່ໄດ້ຢູ່ໃນຫຼຸມຝັງສົບອີກຕໍ່ໄປນະ. ສະນັ້ນຈຶ່ງວ່າຄຳສັນຍາທຸກຢ່າງ ພະອົງຈຶ່ງບອກວ່າເຮົາຈະມາຮັບທ່ານໄປຢູ່ກັບເຮົາ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ອັນນີ້ຄຳສັນຍາທີ່ພະເຢຊູໄດ້ສັນຍາໄວ້ ເປັນຄຳສັນຍາທີ່ແທ້ຈິງ ບໍ່ມີການຕົວະ ເປັນການຄ້ຳປະກັນຄຳສັນຍາອັນດີກວ່າທຸກສາລະພັດສິ່ງ ດີກວ່າເຂົ້າຕອກດອກໄມ້ ດີກວ່າເຜິ້ງທຽນ ດີກວ່າຜ້າຜູກແຂນ ຫຍັງກໍແລ້ວແຕ່. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ແຕ່ຫຼາຍບາງຄົນກໍຍັງເຊື່ອພະເຢຊູ ຮູ້ຈັກກັບພະເຢຊູ ກໍຍັງເຊື່ອໝັ້ນໃນຜ້າຜູກແຂນຄືກັນຢູ່. ເປັນໄດ້ຫຍັງວະ ມັນເຊື່ອໄດ້ໝົດ ໃນຜ້າຜູກແຂນ ເພິ່ນມັດ ໄປເອົາເງິນມັດໃສ່. ໂອ້ ພວກປະໂລຫິດມະນຸດ ຜູ້ຂ້າເຫັນຢູ່ໃນທີວີວານມື້ຊືນນີ້ ມັດແຂນກັນໃນພຶດໃນ ພວກອາຈານໃຫຍ່ກໍໄດ້. ເອເມນ. ຂອບຄຸນພະເຈົ້ານະພີ່ນ້ອງ. ເປັນໄດ້ຈັ່ງວ່າຊັ້ນ ມັນເປັນສິ່ງທີ່ສຳຄັນດີກວ່າພະເຈົ້າ ເພາະວ່າເອົາມັດເງິນເດ້ ມັດ ບໍ່ໄດ້ມັດແຕ່ຜ້າ ມັດເງິນໃສ່ພ້ອມ. ເອເມນ. ຂອບຄຸນພະເຈົ້າ. ອັນນີ້ລະຈັ່ງວ່າ ມັນໄປໃຫ້ລອດບໍ່? ມັນບໍ່ລອດ. ທັງຜູ້ມັດ ແລະ ທັງຜູ້ຮັບມັດ ກໍຕາຍຄືກັນ ຕົກນະລົກນະພີ່ນ້ອງ. ອັນນີ້ເວົ້າຄວາມຈິງນະ. ຖ້າທ່ານບໍ່ເຊື່ອພະເຢຊູຄຣິດ ບໍ່ໄດ້ຮັບ. ສະນັ້ນ ໃນຂໍ້ທີ 2 ດັ່ງນັ້ນ ພະເຢຊູຈຶ່ງຊົງກາຍເປັນຜູ້ຮັບປະກັນຄຳສັນຍາອັນດີກວ່າ. ເອເມນ. ຂອບນີ້ແຫຼະພີ່ນ້ອງ ຈຳຄວາມນີ້ນະ. ບໍ່ມີສິ່ງໃດທີ່ຮັບປະກັນຊີວິດຂອງພວກເຮົາທີ່ດີກວ່າອົງພະເຢຊູຄຣິດທີ່ໄດ້ຮັບປະກັນເຮົາໄວ້. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ພວກເຮົາ ພວກປະໂລຫິດ ກຸນເລວີ ສະກຸນເລວີຍັງສືບຕຳແໜ່ງຕໍ່ກັນມາຫຼາຍຄົນ ເພາະວ່າຄວາມຕາຍຂັດຂວາງເຂົາບໍ່ໃຫ້ປະຕິບັດງານຕະຫຼອດໄປ. ເອເມນ. ຂອບຄຸນພະເຈົ້າ. ນີ້ໝາຍຄວາມວ່າພວກປະໂລຫິດ ພວກເລວີຫຍັງກໍເລີຍມີປະໂລຫິດແມ່ນບໍ່? ໃນສະໄໝກ່ອນພວກປະໂລຫິດເປັນຜູ້ທີ່ນຳເອົາເຄື່ອງບູຊາແມ່ນຫຍັງໄປຖວາຍໃນພະວິຫານ. ແຕ່ພວກນີ້ເຂົາປະກັນຊີວິດຂອງເຮົາໄດ້ບໍ່? ບໍ່ໄດ້ ເພາະວ່າເປັນຄວາມຕາຍຂັດຂວາງການຕະຫຼອດໄປຂອງເຂົາເຈົ້າ. ເອເມນ. ຂອບຄຸນພະເຈົ້າ. ເພາະເຂົາຕາຍເດ້. ຄືຕົວຢ່າງ ພົບຕາຍໄປແລ້ວຈັກມື້ແລ້ວ 5 ມື້ແລ້ວ ຍັງຄືນຢູ່ນະ ເຫັນບໍ່? ເຮົາຄິດວ່າພົບນະ ພາ ຈະຕ້ອງນຳເຮົາ ພາເອົາເຄື່ອງຖວາຍເຮົາເຂົ້າໄປໃນວິຫານ ແຕ່ເຮັດໃຫ້ເຮົາພົ້ນນະ ບໍ່ພົ້ນພີ່ນ້ອງ ເພາະຄວາມຕາຍຂັດຂວາງເຂົາເຈົ້າຢູ່ ອັນຕະຫຼອດໄປຂອງພະເຈົ້າ. ເອເມນ. ຂອບຄຸນອົງພະເຢຊູຄຣິດ. ຖ້າເຮົາຖວາຍໂຕຕໍ່ພະເຈົ້າ ອົງພະເຢຊູຄຣິດ ພະອົງຕາຍບົນໄມ້ກາງເຂນ ແລ້ວພະອົງຟື້ນຄືນພະຊົນແລ້ວ. ນີ້ ຄວາມຕາຍບໍ່ສາມາດຂັດຂວາງຊີວິດທີ່ເຮົາມອບໃຫ້ກັບພະເຢຊູຄຣິດ. ເອເມນ. ຂອບຄຸນ. ແຕ່ມະນຸດນະ ຖືກ ຄືໃນນີ້ລະ ຂໍ້ທີ 23 ວ່າ ພວກປະໂລຫິດຕະກູນເລວີນັ້ນສືບຕຳແໜ່ງຕໍ່ກັນມາຫຼາຍຄົນ ເພາະວ່າຄວາມຕາຍ ຂັດຂວາງເຂົາ ບໍ່ໃຫ້ປະຕິບັດງານຕະຫຼອດໄປ. ເອເມນ ຂອບຄຸນພະເຈົ້ານະ. ເຂົາຢາກເຮັດຕະຫຼອດໄປຄືພະເຢຊູຄຣິດ ມັນເຮັດບໍ່ໄດ້ ຄວາມຕາຍມາເຖິງເຂົານະ. ເອເມນ ຂອບຄຸນ. ຕາຍໄປເລີຍນະພີ່ນ້ອງນະ. ພະເຢຊູຄຣິດປະກາດມາແລ້ວສາມ ເຮົາປະກາດມາທິດທີ່ແລ້ວ ພະອົງຟື້ນຄືນພະຊົນແລ້ວ ແຕ່ພົບກໍໄດ້ເຝົ້າປະກາດວ່າພະອົງພົບທ່ານຕາຍໄປແລ້ວ. ເອເມນ ຂອບຄຸນພະເຈົ້າ. ເພິ່ນຕາຍໄປແລ້ວນະ ເພິ່ນບໍ່ຄືນມາອີກນະ. ເອເມນ ຂອບຄຸນພະເຈົ້ານະ. ກາຍ 3 ວັນໄປແລ້ວ ບໍ່ທັນໄດ້ກັບມາອີກນະ. ເອເມນ ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ນີ້ແຫຼະ ເພາະວ່າຄວາມຕາຍຂັດຂວາງເຂົາເຈົ້າ ບໍ່ໃຫ້ປະຕິບັດງານຕະຫຼອດໄປ. ສະນັ້ນເຂົາເອົາຊະນະຄວາມຕາຍບໍ່ໄດ້ດອກ. ເອົາຊະນະຄວາມຕາຍບໍ່ໄດ້ນະ. ເອເມນ ຂອບຄຸນພະເຈົ້າ. ເພາະຄວາມຕາຍຍັງຂວາງໜ້າເຮົາ ລໍຖ້າເຮົາຢູ່ນະ. ເອເມນ ເໝືອນກັນນັກສູດ ນັກເທດ ນັກແມ່ນຫຍັງກໍແລ້ວແຕ່ ໝໍດູໝໍເດົາແມ່ນຫຍັງ ຄືພວກເຮົາຜ່ານມານະ ວ່າເຂົາເຈົ້າເຮັດແນວພົ້ນບໍ່? ສູດຕໍ່ອາຍຸບໍ່? ຕໍ່ອາຍຸເທົ່ານັ້ນປີ ຕໍ່ອາຍຸ ແຕ່ວ່າເຂົາຄ້ຳປະກັນບໍ່ໄດ້ດອກ ເພາະວ່າຄວາມຕາຍລໍຖ້າເຂົາ ພິສູດວ່າຕໍ່ອາຍຸເຮົາມັນອີກນະ. ເອເມນ ຂອບຄຸນ ເພາະເຂົາກໍຕ້ອງຕາຍເດ້. ຖ້າເຂົາຈະຕໍ່ອາຍຸເຮົາ ເຂົາກໍຕໍ່ອາຍຸເຂົາພຸ້ນແຫຼະນະ. ນີ້ແຫຼະພີ່ນ້ອງ ສະນັ້ນຈຶ່ງວ່າບໍ່ມີໃຜໜີຈາກຄວາມຕາຍ ແມ້ແຕ່ຜູ້ຢືນເວົ້າຢູ່ນີ້ກໍຄວາມຕາຍລໍຖ້າຢູ່ນະພີ່ນ້ອງ. ເພາະວ່າເຮົາປະກາດເລື່ອງຂອງອົງພະເຢຊູຄຣິດ ຢາກໃຫ້ພີ່ນ້ອງເຊື່ອອົງພະເຢຊູຄຣິດ ເຊື່ອພະເຈົ້າ ເພາະພະອົງເປັນເໜືອທຸກສິ່ງ. ເອເມນ ຂອບຄຸນພະເຈົ້າ. ພວກເຮົານະຢູ່ໃຕ້ທຸກສິ່ງ. ພະເຢຊູຄຣິດຢູ່ເໜືອທຸກສິ່ງ ພວກເຮົາຢູ່ໃຕ້ທຸກສິ່ງ ໃຕ້ຮີດຄອງປະເພນີ ໃຕ້ສິນ ໃຕ້ທຳ ໃຕ້ຫຍັງກໍແລ້ວແຕ່ ໃຕ້ຄວາມໂລບມາກ ໂລພາຫຍັງຮ້ອຍແປດ ພີ່ນ້ອງ. ອັນນີ້ເຮົາຢູ່ໃຕ້ສາລະພັດສິ່ງ ພີ່ນ້ອງ. ສະນັ້ນເຮົາບໍ່ສາມາດຈະນຳຜູ້ໃດໄປເຖິງສະຫວັນໄດ້. ເອເມນ. ເພາະຄວາມຕາຍລໍຖ້າພວກເຮົາຢູ່. ເອເມນ. ຂອບຄຸນພະເຈົ້າ. ເຮົາຈະຈາກໄປມື້ໃດບໍ່ຮູ້ຈັກ. ເໝືອນດັ່ງພວກປາລະຫິດຕ່າງໆນະ ໃຜກໍເອົາເຄື່ອງຖວາຍບູຊາໄປໃຫ້ປາລະຫິດເນຍ ປາລະຫິດກໍນຳເຂົ້າໄປໃນຫ້ອງໂຖງ ບ່ອນນັ້ນ ຫໍທຳມາດ ເພື່ອຖວາຍເຄື່ອງບູຊານັ້ນແທນເຮົາ. ແຕ່ວ່າເຂົາສາມາດຖວາຍເຄື່ອງບູຊາໄດ້ ແຕ່ເຂົາບໍ່ສາມາດນຳເຮົາໄປເຖິງສະຫວັນໄດ້ ໄປຢູ່ໃນສະຫວັນໄດ້ນະ. ເອເມນ. ເພາະວ່າເຂົາກໍຕ້ອງຕາຍນະ. ສະນັ້ນມີສິ່ງດຽວທີ່ອົງພະເຢຊູຄຣິດທີ່ຈະຕ້ອງຮັບປະກັນເອົາຊີວິດຂອງພວກເຮົາ ໂດຍໃຊ້ຊີວິດຂອງພະອົງຄ້ຳປະກັນເຮົາ ໃຫ້ມີຊີວິດອັນຕະຫຼອດໄປເປັນນິດ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ. ສະນັ້ນພວກເຮົາຈຶ່ງວ່ານະ ໃນຂໍ້ທີ 23 ພີ່ນ້ອງເຂົ້າໃຈແລ້ວ ກໍໄດ້ຍິນແລ້ວວ່າ ພວກປະໂລຫິດ ຕະກູນເລວີນະ ສືບຕຳແໜ່ງກັນຕໍ່ມາຫຼາຍຄົນ ເພາະວ່າຄວາມຕາຍຂັດຂວາງເຂົາບໍ່ໃຫ້ປະຕິບັດງານຕະຫຼອດໄປ. ເອເມນ. ເຂົາບໍ່ມີຊີວິດອັນຕະຫຼອດໄປເປັນນິດດອກ. ເຂົາຈະຢູ່ບົນໂລກນີ້ນະ ຕາຍແລ້ວໄປມີຊີວິດອັນຕະຫຼອດໄປຄືອົງພະເຢຊູຄຣິດບໍ່ມີນະ ເພາະເຂົາຕາຍນະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຂອບຄຸນພະເຈົ້າພີ່ນ້ອງ ສຳລັບອາຫານການກິນທີ່ເອົາມາໃຫ້ກິນນະ. ບາງຄົນກໍຮັກພາສເຕີ ຮັກອາຈານ ເພາະວ່າເພິ່ນຈະໃຫ້ຊີວິດ ບໍ່ມີ ເພາະວ່າຂອບໃຈທີ່ໃຫ້ອາຫານການກິນ ເຂົ້າຕົ້ມເຂົ້າໜົມຫຍັງກໍແລ້ວແຕ່ ແຕ່ຊີວິດທີ່ແທ້ຈິງທີ່ທ່ານຈະໄດ້ຄືໄດ້ຈາກອົງພະເຢຊູຄຣິດ ຈາກພະເຈົ້າພີ່ນ້ອງ. ແຕ່ມະນຸດໝູ່ເຮົາບໍ່ໄດ້ໃຫ້ຊີວິດອັນຕະຫຼອດໄປເປັນນິດໄດ້. ປະກາດເລື່ອງຂອງພະເຈົ້າ ປະກາດເລື່ອງພະເຢຊູຄຣິດ ເພື່ອທຸກຄົນຈະໄດ້ເຊື່ອ. ເອເມນ. ຂອບຄຸນພະເຈົ້າ. ເມື່ອນັກເສງອຳພອນທີ່ໄດ້ ລາວກໍມາຮ້ອງເພງ ຢາກໃຫ້ຄົນລາວທຸກຄົນເຊື່ອ ຢາກໃຫ້ແຜ່ນດິນລາວໄດ້ຮັບພະພອນ. ແຕ່ລາວໄດ້ອາຍຸ 49 ປີ ລາວກໍຈາກໂລກນີ້ໄປແລ້ວ. ເອເມນ. ຂອບຄຸນພະເຈົ້າ. ລາວບໍ່ສາມາດຈະຢູ່ໃນແຜ່ນດິນໂລກ, ລາວບໍ່ສາມາດຈະນຳເຮົາໄປສະຫວັນໄດ້, ແຕ່ລາວສາມາດຮ້ອງເພງເອີ້ນບອກທຸກຄົນໃຫ້ເຊື່ອພະເຈົ້າ ພີ່ນ້ອງ, ໃຫ້ແຜ່ນດິນລາວໄດ້ຮັບພະພອນ. ເອເມນ. ຂອບຄຸນພະເຈົ້ານີ້ພີ່ນ້ອງ. ນີ້ແຫຼະພີ່ນ້ອງ ເຫັນຂໍ້ທີ 24 ບອກວ່າ ແຕ່ພະເຢຊູນີ້ຊົງດຳລົງຕຳແໜ່ງເປັນໂລຫິດທີ່ບໍ່ສືບຕໍ່ກັນ, ແຕ່ພະອົງຊົງດຳລົງຢູ່ເປັນນິດ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ບໍ່ມີໃຜປ່ຽນນະ. ພະອົງບໍ່ໄດ້ປ່ຽນຊື່ໃຜ, ບໍ່ໄດ້ຕໍ່ກັບໃຜ. ບໍ່ໄດ້ສືບຕໍ່ນະ, ເປັນປຸໂລຫິດອັນໃຫຍ່ນະ. ຈະວ່າພະເຢຊູຄຣິດຊື່ຜູ້ນັ້ນຕໍ່ຜູ້ນີ້ ບໍ່ແມ່ນ. ສະນັ້ນ ບໍ່ມີໃຜຈະມາຕໍ່ອີກຕໍ່ໄປນີ້ນະ. ເພາະເປັນປຸໂລຫິດຜູ້ສຸດທ້າຍແລ້ວ ເຂົ້າມາໃນໂລກນີ້ນະ ບໍ່ມີໃຜນະ ຊິເປັນຕໍ່ໄປອີກເໝືອນດັ່ງພະອົງ. ເອເມນ. ຂອບຄຸນພະເຈົ້າ. ຕໍ່ຈາກພະເຢຊູຄຣິດຈະມີຜູ້ໃດລະ? ຖ້າຜູ້ໃດອີກ? ພະເມສຍາບໍ? ພະເມສຍາຄືອົງພະເຢຊູຄຣິດນີ້ແຫຼະ. ເອເມນ. ຂອບຄຸນພະເຈົ້າ. ພີ່ນ້ອງຈະຖ້າໃຜແຫຼະ? ບໍ່ຕ້ອງຖ້າໃຜດອກພີ່ນ້ອງ. ພະອົງບໍ່ມີໃຜຜູ້ມາສືບມາຕໍ່ອີກ ມາຜູ້ແທນນີ້ ໃນຂໍ້ທີ 24 ວ່າ ແຕ່ພະເຢຊູນີ້ຊົງດຳລົງຕຳແໜ່ງປຸໂລຫິດທີ່ບໍ່ສືບຕໍ່ກັນ ເພາະພະອົງຊົງດຳລົງຢູ່ເປັນນິດ. ເອເມນ. ຂອບຄຸນພະເຈົ້າ. ລໍຖ້າໃຜມາອີກ? ບໍ່ມີໃຜນີ້ຈະກັບມາອີກ ໃນຫຼັງຈາກອົງພະເຢຊູຄຣິດ ພີ່ນ້ອງ. ໂລກນີ້ຈະສິ້ນໄປ ຈະສະຫຼາຍໄປ ເພາະວ່າວັນສຸດທ້າຍຂອງໂລກນີ້ໃກ້ເຂົ້າມາແລ້ວ. ສະນັ້ນ ອົງປຸໂລຫິດຜູ້ທີ່ຕ້ອງໃຫ້ຊີວິດທ່ານ ຮັບປະກັນຊີວິດຂອງເຮົາ ຄືອົງພະເຢຊູຄຣິດ. ເອເມນ. ຂອບຄຸນພະເຈົ້າ. ພະອົງເປັນພະເຈົ້າເຂົ້າມາໃນໂລກນີ້ ເພື່ອຊ່ອຍຫາ ຊອກຫາຄົນທີ່ຫຼົງຫາຍ, ຄົນທີ່ບໍ່ເຊື່ອພະອົງ, ຄົນທີ່ບໍ່ເຊື່ອພະເຈົ້າ, ເໝືອນດັ່ງກັນກັບພວກເຮົາທີ່ໄດ້ຫຼົງຫາຍມາໄດ້ຈົນຊິໝົດອາຍຸແລ້ວນະພີ່ນ້ອງ, ຍັງຫຼົງຫາຍຢູ່. ກັບໃຈເຖີດພີ່ນ້ອງ, ມາເຊື່ອພະເຈົ້າ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ດ້ວຍວ່າ ຂໍ້ທີ 25 ບອກວ່າ ດ້ວຍເຫດນີ້ ພະອົງຈຶ່ງຊົງສາມາດເປັນນິດ ທີ່ຈະໂຜດເອົາເຮົາທັງຫຼາຍທີ່ເຂົ້າມາຫາພະເຈົ້າ ໂດຍທາງພະອົງນັ້ນໃຫ້ໄດ້ຮັບຄວາມລອດພົ້ນ, ເພາະວ່າພະອົງຊົງພະຊົນຢູ່ເປັນນິດ ເພື່ອຊ່ອຍທູນຂໍພະກະລຸນາໃຫ້ຄົນເຫຼົ່ານັ້ນ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ນີ້ແຫຼະຈັ່ງວ່າ ພະເຢຊູຄຣິດເປັນຜູ້ໂຜດເອົາຄົນທຸກຄົນເຊື່ອພະເຈົ້ານະພີ່ນ້ອງ ເປັນນິດ ໃຫ້ມີຊີວິດອັນຕະຫຼອດໄປເປັນນິດ. ເອເມນ. ຂອບຄຸນພະເຈົ້າ. ບໍ່ມີພະອື່ນນອກຈາກພະອົງນັ້ນ. ເອເມນ. ຂອບຄຸນພະເຈົ້າ. ກິດຈະການບົດທີ 4 ຂໍ້ 12 ບໍ່ມີຜູ້ອື່ນໃນໂລກນີ້ນະ ທີ່ເຂົ້າມາໃນໂລກ ຈະເຮັດໃຫ້ເຮົາໄດ້ພົ້ນ ນອກຈາກອົງພະເຢຊູຄຣິດ. ເອເມນ. ຂອບຄຸນພະເຈົ້າ. ສະນັ້ນພີ່ນ້ອງ ພີ່ນ້ອງຈະຖ້າຜູ້ໃດແຫຼະ? ເຮົາຈະຖ້າຜູ້ໃດຈະມາ? ບໍ່ມີ. ໃນຂໍ້ນີ້ ໃນຂໍ້ 25 ບອກວ່າ ແຕ່ພະເຢຊູຊົງຕຳແໜ່ງເປັນພະໂລຫິດສືບຕໍ່ກັນບໍ່ມີ ເພາະພະອົງຊົງດຳລົງຢູ່ເປັນນິດ. ເອເມນ. ຂອບຄຸນ. ບໍ່ມີໃຜດອກຊິມາສືບມາຕໍ່ອີກ. ຢ່າຖ້າພີ່ນ້ອງ, ຕັດສິນໃຈເຖີ ເຊື່ອພະເຈົ້ານະ, ຢູ່ໃສກໍແລ້ວແຕ່, ຢູ່ແຂກຂອກແຄເຈ້ຫົວ, ຢູ່ຫົວໄຮ່ຕາຍນານະ, ຢູ່ບ້ານນອກຂອກຄາເມ ປ່າເຂົາເຫຼົ່າໄພຫຍັງກໍແລ້ວແຕ່, ຕັດສິນໃຈເຊື່ອພະເຈົ້າເຖີ. ຢູ່ໃນປະເທດຮັ່ງມີຈະເລີນ, ທ່ານມີເງິນມີຄຳ, ເຊື່ອພະເຈົ້ານະ. ຖ້າບໍ່ເຊື່ອພະເຈົ້ານະ ຈິບຫາຍໄປໝົດນະ, ແມ່ນຫຍັງກໍບໍ່ມີດອກ. ເອເມນ. ຂອບຄຸນພະເຈົ້າ. ນັບແຕ່ວັນນີ້ໄປນະ ພວກພີ່ນ້ອງເຊື່ອພະເຈົ້ານະ, ເພື່ອຮູ້ຈັກກັບພະເຈົ້າ, ພະເຈົ້າຈະເຮັດໃຫ້ເຮົາມີຊີວິດອັນຕະຫຼອດໄປເປັນນິດ. ເຮົາຈະລໍຖ້າຜູ້ໃດລະ? ໃນນີ້ບອກວ່າ ເພາະພະອົງຊົງດຳລົງເປັນຢູ່ເປັນນິດ. ບໍ່ມີໃຜ, ພະອົງບໍ່ຕາຍອີກບາດນີ້. ພະເຢຊູບໍ່ເຂົ້າມາຕາຍອີກເດ້. ເພາະພະອົງບໍ່ຕາຍນະ. ເອເມນ. ພະອົງບໍ່ກັບມາເປັນມະນຸດອີກເດ້, ມາເປັນພະເຈົ້າອີກບາດນີ້. ໂລກນີ້ຖືກທຳລາຍໄປນະ. ໄປໃນ? ມະນຸດຖືກທຳລາຍໄປພີ່ນ້ອງ ແຕ່ແຜ່ນດິນໂລກບໍ່ໄດ້ຖືກທຳລາຍພີ່ນ້ອງ ແຕ່ມະນຸດຈະຕ້ອງຖືກທຳລາຍໄປ ຊີວິດຂອງພວກເຮົາກໍຕ້ອງລ່ອຍລໍໄປໝົດນະ ທ່ານ ແລະ ຂ້າພະເຈົ້າຈະຕ້ອງຖືກເຜົາດ້ວຍໄຟ ແຕ່ຈິດວິນຍານນະ ເຮົາຕ້ອງໄປຢູ່ກັບພະເຈົ້າພີ່ນ້ອງ ຜູ້ທີ່ເຊື່ອພະເຈົ້າ ຜູ້ທີ່ບໍ່ເຊື່ອນີ້ເຜົາໄໝ້ທັງນັ້ນ ໄໝ້ທັງເວລາຍັງເປັນຢູ່ ໄໝ້ທັງເວລາຕາຍໄປແລ້ວ ເອເມນ ຂອບຄຸນພະເຈົ້າ ຢ່າລໍຊ້າພີ່ນ້ອງ ເພາະພະອົງດຳລົງຢູ່ເປັນນິດ ບໍ່ມີໃຜຈະມາຕໍ່ອີກ ບໍ່ມີໃຜຈະມາສືບອີກ ຂອບຄຸນພະເຈົ້າ ແຕ່ວ່າຫຼາຍເທື່ອເຮົາຈະເຫັນພວກ ອັນນ່າ ໂບດຄຣິສຕະຈັກໃຫຍ່ໆ ເຂົາເຈົ້າລູກມາ ພໍ່ເປັນພາສເຕີ ລູກເປັນພາສເຕີຕໍ່ນະ ສືບໆຕໍ່ກັນໄປ ແຕ່ສຳລັບເລື່ອງພະເຢຊູຄຣິດນະ ກໍມີພີ່ນ້ອງ ເພາະພະອົງຊົງເປັນຜູ້ດຳລົງເປັນນິດຕະຫຼອດໄປເປັນນິດພີ່ນ້ອງ ບົນໃນໂລກນີ້ ແລະ ກໍໃນໂລກໜ້າ ພະອົງເປັນພະເຈົ້າອົງດຽວເທົ່ານັ້ນ ເອເມນ ຂອບຄຸນພະເຈົ້າ ສະນັ້ນຈັ່ງວ່າພະອົງຈຶ່ງຊົງສາມາດເປັນນິດ ພະເຢຊູຄຣິດເປັນນິດ ເປັນນິດມາຕະຫຼອດໄປນະ ເອເມນ ຂອບຄຸນພະເຈົ້າພີ່ນ້ອງ ເຮົາເດ້ບໍ່ຢາກມີຊີວິດອັນເປັນນິດຕະຫຼອດໄປນຳພະອົງບໍ່? ຖ້າເຊື່ອພະເຈົ້ານະ ມອບຊີວິດໄວ້ກັບພະເຢຊູຄຣິດນະ ແລະ ທ່ານຈະມີຊີວິດອັນເປັນນິດໃນແຜ່ນດິນສະຫວັນນະ ເພາະພະອົງເໜືອແຜ່ນດິນສະຫວັນ ເປັນຜູ້ຄວບຄຸມຄອບຄອງແຜ່ນດິນສະຫວັນ ແລະ ນະລົກ ເອເມນ ຂອບຄຸນພະເຈົ້າ ນະລົກບໍ່ສາມາດເອົາພະອົງຢູ່ໃນນັ້ນໄດ້ ພະອົງບໍ່ໄດ້ຢູ່ໃນສະຫວັນອີກ ເອເມນ ພະອົງຢູ່ເໜືອແຜ່ນດິນສະຫວັນ ສະນັ້ນແຜ່ນດິນສະຫວັນແມ່ນຜູ້ທີ່ນະມັດສະການພະເຈົ້າ ເຊື່ອພະເຈົ້າ ຝູງເທວະດາເຊື່ອພະເຈົ້າ ນະມັດສະການພະເຈົ້າ ເອເມນ ຂອບຄຸນພະເຈົ້າ ເອເມນ ຂອບຄຸນ ທີ່ຈະໂຜດເອົາຄົນທັງຫຼາຍໄດ້ເຂົ້າມາຫາພະເຈົ້າ ໂດຍທາງພະອົງນັ້ນໃຫ້ໄດ້ຮັບຄວາມພົ້ນ ບໍ່ຢາກພົ້ນບໍ່ພີ່ນ້ອງ? ຕາຍໄປຢາກຕາຍອີກບໍ່? ບໍ່ວ່າຕິເນາະ ແຕ່ພັນກໍຍັງໄຫ້ພີ່ນ້ອງ ພັນທຸກພັນຍາກ ພັນກໍລຳບາກ ກໍຍັງໄຫ້ ຕາຍໄປກໍບໍ່ຢາກທຸກຄືເກົ່າຫັ້ນແຫຼະເນາະ. ສະນັ້ນຈັ່ງວ່າ ພະອົງເປັນຜູ້ຮັບຄວາມລອດພົ້ນ ໃຫ້ໄດ້ຮັບຄວາມລອດພົ້ນນະ ເຮົາຈະພົ້ນຈາກນະລົກບຶງໄຟນະ ເອເມນ ຂອບຄຸນ ກໍມາຮັບເບື້ອງພະເຢຊູຄຣິດ. ບໍ່ມີໃຜຈັກຄົນຕາຍໄປຈາກໂລກນີ້ໄປແລ້ວ ໄປຕົກນະລົກເດີເຈົ້າ ໃຜກໍໄປຂຶ້ນສະຫວັນຊັ້ນຟ້າເດີ ເອເມນ ຂອບຄຸນ. ສະຫວັນຢູ່ໃສ? ພະອົງເປັນເຈົ້າຂອງສະຫວັນ ເປັນເຈົ້າຂອງນະລົກ. ຖ້າບໍ່ເຊື່ອພະອົງໄປໄວ້ຢູ່ນະລົກ ຖ້າບໍ່ເຊື່ອພະອົງເອົາໄປໄວ້ສະຫວັນ ບໍ່ແມ່ນເດ້. ພະອົງໄປໄວ້ຢູ່ນະລົກ ຖ້າເຊື່ອເດ້ ພະອົງເອົາໄປໄວ້ສະຫວັນ ເອເມນ ຂອບຄຸນພະເຈົ້າພີ່ນ້ອງ ເພາະວ່າພະອົງຊົງພະຊົນຢູ່ເປັນນິດ ເພື່ອຊ່ອຍທູນຂໍພະຄຸນກະລຸນາໃຫ້ຄົນເຫຼົ່ານັ້ນ. ໃຜນະ? ຄົນທີ່ເຊື່ອພະເຈົ້ານະ ພະອົງຊ່ອຍກະລຸນາທູນຂໍພະກະລຸນາຄຸນໃຫ້ຄົນເຫຼົ່ານັ້ນ ຄືທ່ານ ແລະ ຂ້າພະເຈົ້າທີ່ເຊື່ອພະເຈົ້າ. ເອເມນ ຂອບຄຸນພະເຈົ້າ. ສະນັ້ນ ພະເຢຊູຄຣິດເປັນປະໂລຫິດຜູ້ຍິ່ງໃຫຍ່ອັນຕະຫຼອດໄປເປັນນິດ ເພື່ອທູນຂໍສາລະພັດສິ່ງສຳລັບພວກເຮົາ. ເອເມນ ຂອບຄຸນພະເຈົ້າ. ເອເມນ ຂອບຄຸນເຈົ້າ. ມະຫາປະໂລຫິດ ຂໍ້ທີ 26 ມະຫາປະໂລຫິດຢ່າງນີ້ທີ່ເໝາະສົມສຳລັບພວກເຮົາ ຄືເປັນຜູ້ບໍລິສຸດ ປາສະຈາກຜິດ ຫຼື ສິ່ງທີ່ຊົ່ວມົວໝອງ. ເອເມນ ຂອບຄຸນພະເຈົ້າ. ພະເຢຊູຄຣິດບໍ່ມີຄວາມຜິດ ບໍ່ມີຄວາມຊົ່ວ ບໍ່ມີຄວາມບາບ ຄວາມຊົ່ວມົວໝອງຢູ່ໃນພະອົງບໍ່ມີນະ. ພະອົງເປັນພະເຈົ້າມາເກີດເປັນມະນຸດພີ່ນ້ອງ. ພະອົງຢູ່ບົນໂລກນີ້ ຈາກໄປໂລກນີ້ ໄປໃນແຜ່ນດິນຂອງພະອົງ ໄປເປັນພະເຈົ້າ. ເອເມນ ຂອບຄຸນພະເຈົ້າ. ສຳລັບຜູ້ທີ່ຈາກໂລກນີ້ໄປ ໄປຫາພະເຈົ້ານະ ໄປຫາພະເຈົ້າ ຫຼື ໄປຢູ່ກັບພະເຈົ້າຕ່າງຫາກນະພີ່ນ້ອງ. ທຸກຄົນໄດ້ໄປຫາພະເຈົ້າຄືກັນ. ແຕ່ໄປແລ້ວພະອົງຈະໃຫ້ຢູ່ໃສນະເລື່ອງໜຶ່ງນະ. ແຕ່ໜ້າໃດກໍແລ້ວແຕ່ ເຈົ້ານາຍ ຂ້າລາຊະການ ທະຫານ ຕຳຫຼວດ ຫຍັງກໍແລ້ວແຕ່ ຜູ້ທີ່ພິພາກສາ ຫຼືວ່າປະທານາທິບໍດີຫຍັງກໍແລ້ວ ຕາຍໄປແລ້ວໄປຫາພະເຈົ້ານະ ໄປຫາພະເຈົ້າແລ້ວ ພະເຈົ້າຊິໃຫ້ເຂົາເຈົ້າຢູ່ໃນໃສ ເລື່ອງຕ່າງຫາກ ພີ່ນ້ອງ. ແມ້ແຕ່ພົບ ຫຼືນັກຮ້ອງແສງອຳພອນໄປຫາພະເຈົ້າ ແລ້ວໄປແລ້ວພະເຈົ້າຈະໃຫ້ເຂົາເຈົ້າຢູ່ໃນໃສ ມັນເລື່ອງໜຶ່ງ. ເອເມນ ຂອບຄຸນພະເຈົ້າ ເອເມນ ຂອບຄຸນພະເຈົ້າສຳລັບເລື່ອງ ແຍກຈາກຄົນບາບທັງປວງ ເຫັນບໍ່? ພະເຢຊູຄຣິດມັນຖືກແຍກອອກຈາກຄົນບາບນີ້ ພະອົງບໍ່ໄດ້ເປັນໝູ່ຂອງຄົນບາບ ແຕ່ໄປນອນຢູ່ໃນໂລງສົບພວກບາບ ໂລງບ່ອນຝັງຫັ້ນນະ ໃນອຸໂມງທີ່ເຂົາເຈາະໄວ້ສຳລັບມະຫາເສດຖີ ພະອົງກໍໄປນອນຢູ່ໃນຫຼຸມຝັງສົບຫັ້ນນະ ແຕ່ວ່າຖືກແຍກອອກ ເພາະວ່າບໍ່ໄດ້ຢູ່ໃນຫຼຸມຝັງສົບອັນນັ້ນຕະຫຼອດໄປ ພີ່ນ້ອງ ຈົນເຖິງທຸກວັນນີ້ ພະອົງບໍ່ໄດ້ຢູ່ໃນທີ່ນັ້ນ ແຍກຈາກຄົນບາບທັງປວງ. ເອເມນ ຂອບຄຸນພະເຈົ້າ. ສະນັ້ນ ຫຼຸມຝັງສົບທີ່ພະອົງ ທີ່ເຂົາໄປໄວ້ຢູ່ກໍແມ່ນຄົນບາບ ເຮັດໄວ້ສຳລັບຝັງສົບເຂົາເຈົ້າເອງເນີ້ຍ ແຕ່ພະອົງໄດ້ໜີຈາກສິ່ງເຫຼົ່ານັ້ນ ບໍ່ໄດ້ຢູ່ໃນບ່ອນທີ່ຝັງຄົນບາບ ພະອົງໄດ້ແຍກອອກຈາກຄົນບາບທັງປວງ ຊົງປະທັບຢູ່ເໜືອສະຫວັນ. ເອເມນ ຂອບຄຸນພະເຈົ້າ. ຂໍ້ນີ້ ພີ່ນ້ອງ ພະເຢຊູຄຣິດປະທັບຢູ່ເໜືອສະຫວັນ. ເອເມນ ຂອບຄຸນ. ມັນໃຜຕົວະໄດ້ ວ່າພະເຢຊູຄຣິດຢູ່ໃນສະຫວັນ ບໍ່ແມ່ນ. ພະເຢຊູຄຣິດປະທັບເໜືອສະຫວັນ ເໜືອແຜ່ນດິນໂລກ ເໜືອນະລົກ. ເອເມນ ຂອບຄຸນພະເຈົ້າ. ອຳນາດອັນຍິ່ງໃຫຍ່ເໜືອທຸກສິ່ງເຫຼົ່ານັ້ນນະ ແຜ່ນດິນທີ່ພະອົງຊົງຢູ່ ຄືບ່ອນທີ່ເໜືອກວ່າສະຫວັນນັ້ນອີກ. ແຕ່ຂະໜາດສະຫວັນນັ້ນກໍຍັງພໍແຮງນະ ພີ່ນ້ອງ. ແຕ່ສຳລັບພະເຢຊູຄຣິດຢູ່ໃສ? ພະອົງຊົງປະທັບຢູ່ເໜືອສະຫວັນ. ຂໍ້ທີ 26 ພະທຳເຮບເຣີບົດທີ 7 ພີ່ນ້ອງ ປະທັບຢູ່ເໜືອສະຫວັນ. ຟັງຄັກໆນະ ພີ່ນ້ອງເອີຍ. ຖ້າພວກເຮົາໄດ້ໄປຢູ່ໃນສະຫວັນນີ້ກໍພໍໃຈແລ້ວນະ. ແຕ່ພະອົງນະຢູ່ເໜືອສະຫວັນ. ສະນັ້ນໄປເປັນຝູງເທວະດາໃນສະຫວັນ ນະມັດສະການພະເຈົ້າຕະຫຼອດໄປເປັນນິດ ເພາະພະອົງເປັນນິດ. ຊີວິດຂອງເຮົາຈະກາຍເປັນນິດ ກໍຕໍ່ເມື່ອເຮົາເຊື່ອພະເຈົ້າ. ເອເມນ ຂອບຄຸນພະເຈົ້າ. ພະເຈົ້າຈະຮັບເອົາເຮົາໄປໃນສະຫວັນ. ເອເມນ ຂອບຄຸນພະເຈົ້າ. ພີ່ນ້ອງເຊື່ອພະເຈົ້າແລ້ວຫຼືບໍ່? ເອເມນ ຂອບຄຸນ. ດຽວນີ້ ພີ່ນ້ອງ ມີຫຍັງລະ? ຫຼາຍຄົນບອກວ່າຢາກມາເຊື່ອພະເຈົ້າ ໂອ້ ຊິເອົາເຄື່ອງຫຍັງມາ ມອບກາຍຖວາຍ ມອບເຄື່ອງບູຊົງບູຊາ ບໍ່ເອົາເງິນເອົາຄຳມາ ພີ່ນ້ອງ. ເສຍໃຈເດີ ພີ່ນ້ອງເດີ. ເງິນຄຳເປັນສິ່ງທີ່ນອກກາຍນະ ທີ່ເອົາມາຖວາຍໃນຄຣິສຕະຈັກ ເພື່ອກິດຈະການງານ ເພື່ອລ້ຽງຄົນຍາກຈົນ ເພື່ອຄົນທຸກຄົນລຳບາກ ທີ່ເຂົາຂາດອາຫານ ຂາດທີ່ຢູ່ອາໄສ ຫຍັງກໍແລ້ວແຕ່ນະ ພີ່ນ້ອງທຳໄດ້ນະ. ແຕ່ສິ່ງເຫຼົ່ານັ້ນນະ ເປັນສ່ວນປະກອບນະ ພີ່ນ້ອງ. ເປັນສ່ວນປະກອບໃນຊີວິດຂອງເຮົາເຊື່ອພະເຈົ້ານະ. ເອເມນ ຂອບຄຸນພະເຈົ້າ. ພະເຢຊູຄຣິດເຂົ້າມາໃນໂລກ ພະອົງບໍ່ໄດ້ຮັບສິນບົນ ບໍ່ໄດ້ຮັບເຄື່ອງບູຊາຫຍັງທັງນັ້ນນະ. ໄປບ່ອນໃດພະອົງກໍປະກາດເອົາແຕ່ຜູ້ທີ່ເຊື່ອ ຜູ້ໃດເຊື່ອພະເຈົ້າ ພະອົງຮັບ ເອົາຄວາມພົ້ນໃຫ້ເຂົາເຈົ້ານະ ອະໄພບາບໃຫ້ທຸກຄົນທີ່ຫຼົງຜິດຫຼົງທາງນະ ກັບມາຫາພະອົງ ພະອົງອະໄພບາບໃຫ້. ເອເມນ ຂອບຄຸນພະເຈົ້າ. ພະອົງບໍ່ຕ້ອງການນຳເຄື່ອງບູຊາມາທຸກໆວັນ ເໝືອນດັ່ງປະໂລຫິດຕົນໃຫຍ່ອື່ນໆ. ເອເມນ ຂອບຄຸນພະເຈົ້າ. ຂໍ້ທີ 27 ພີ່ນ້ອງ ພະອົງບໍ່ຕ້ອງການເຄື່ອງບູຊາທຸກໆວັນມາຖວາຍແກ່ພະເຈົ້າ. ເໝືອນດັ່ງຖວາຍກັບປະໂລຫິດນະ ຕ້ອງຖວາຍທຸກມື້ທຸກວັນ. ພວກປະໂລຫິດກິນເດ້. ຕ້ອງໄດ້ຖວາຍອາຫານການກິນຫຍັງ ເຂົ້າປາອາຫານ ເຫັນໄໝ? ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ຜູ້ຊຶ່ງຕອນແຮກຖວາຍສຳລັບການຜິດບາບຂອງຕົນເອງ ແລ້ວຈຶ່ງຖວາຍສຳລັບຄວາມຜິດບາບຂອງພົນລະເມືອງ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະ ປະໂລຫິດຕ່າງໆ ກໍຕ້ອງຖວາຍຄວາມ ເພື່ອລ້າງຜິດລ້າງບາບຂອງຕົວເອງໄດ໋ ແລ້ວຈຶ່ງຖວາຍໃຫ້ຜູ້ອື່ນ. ແຕ່ອົງພະເຢຊູຄຣິດບໍ່ເປັນແນວນັ້ນ ພີ່ນ້ອງ. ພະອົງສຳເລັດແລ້ວນະ. ພະອົງໄດ້ມອບກາຍຖວາຍຕົວສຳລັບທ່ານ ແລະ ຂ້າພະເຈົ້າ. ເອເມນ. ຂອບຄຸນພະເຈົ້ານະ. ພະອົງບໍ່ໄດ້ວ່າ ຈະຕ້ອງຖວາຍເພື່ອຄວາມລອດຂອງພະອົງ ບໍ່ແມ່ນ. ຄືພະອົງໄດ້ຊົງນຳພະອົງເອງມາຖວາຍ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ອົງພະເຢຊູຄຣິດນຳພະອົງເອງມາຖວາຍໃຫ້ທຸກຄົນທີ່ ສຳລັບເພື່ອຄວາມຜິດຄວາມບາບ ເພື່ອທຸກຄົນທີ່ເຊື່ອຈະໄດ້ພົ້ນ. ຖ້າບໍ່ເຊື່ອເດ້ ຈະໄດ້ຈິບຫາຍ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ສະນັ້ນ ພະທຳລູກາ ບົດທີ 19 ຂໍ້ 10 ວ່າ ພະອົງເຂົ້າມາໃນໂລກນີ້ ເພື່ອຈະຕ້ອງນຳຊອກຫາຜູ້ທີ່ຫຼົງຫາຍ. ຖ້າພີ່ນ້ອງໃນມື້ນີ້ນະ ຍັງຄິດວ່າຕົວເອງຫຼົງຫາຍນະ ຍັງບໍ່ເຫັນຫົນທາງທີ່ໄປຫາພະເຈົ້າ ບໍ່ເຫັນຫົນທາງທີ່ຈະໄປສະຫວັນນະ ຟັງທາງນີ້ພີ່ນ້ອງ. ຜູ້ທີ່ຟັງມື້ນີ້ນະ ກົດໄລກົດແຊນະພີ່ນ້ອງ. ຖ້າພີ່ນ້ອງເບິ່ງຄລິບນີ້ ເບິ່ງຢູທູບ ກົດໄລກົດແຊ ຝາກໄປເຖິງທຸກຄົນນະ. ບໍ່ຕ້ອງຢ້ານພີ່ນ້ອງນະ. ຍົກຕົວຢ່າງ ແສງອຳພອນ ບອກໃຫ້ປະເທດລາວຢາກໃຫ້ເຊື່ອພະເຈົ້ານະ. ກ່ອນຕາຍໄປລາວໄດ້ຮ້ອງເພງ. ສະນັ້ນພີ່ນ້ອງຄືກັນ ຖ້າເຊື່ອພະເຈົ້າຕ້ອງກົດໄລກົດແຊໃນການເທດສະໜາ ບອກຄົນລາວ ບອກເພື່ອນ ບອກຄູ່ ທຸກຄົນໃຫ້ເຊື່ອພະເຈົ້າ ເພາະທຸກຄົນເປັນຄົນຫຼົງຫາຍ ລວມທັງທ່ານ ແລະ ຂ້າພະເຈົ້າເປັນຄົນຫຼົງຫາຍມາແລ້ວນະ. ແຕ່ວັນນີ້ນະ ຖ້າທ່ານຈະກັບມາຫາພະເຈົ້າ ມາເຊື່ອພະເຈົ້າ ບໍ່ມີຫຍັງດອກທີ່ທ່ານຈະຕ້ອງຖືມາ, ບໍ່ມີເຂົ້າປາອາຫານ, ບໍ່ມີຜ້າຫໍ່ໜ້າແພຫຍັງກໍແລ້ວແຕ່, ແມ່ນນຳເອົາໂຕຂອງທ່ານເອງ, ເອົາຈິດໃຈຂອງທ່ານ, ເອົາເນື້ອກາຍຂອງທ່ານມາມອບແກ່ອົງພະເຢຊູຄຣິດ, ສາລະພາບຄວາມຜິດຄວາມບາບທີ່ເຮົາໄດ້ເຮັດໄດ້ທຳໄວ້ກັບອົງ ໃຫ້ອົງພະເຢຊູຄຣິດໄດ້ຮູ້ຈັກ. ພະອົງຈະໃຫ້ການໄຖ່ທີ່ມາຈາກການຖວາຍພະອົງເອງຂອງພະອົງນັ້ນ ໄຖ່ເອົາຄວາມບາບຂອງພວກເຮົາໃຫ້ພົ້ນຈາກນະລົກບຶງໄຟ ທີ່ຈະຕ້ອງໄປທຸກທໍລະມານ. ເອເມນ. ຂອບຄຸນ. ແລະ ໄປຢູ່ສະຫວັນກັບພະເຈົ້າ. ນັບແຕ່ວັນນີ້ນະພີ່ນ້ອງ ຕັດສິນໃຈເຊື່ອພະເຈົ້າ, ເຊື່ອພະເຢຊູຄຣິດ ຜູ້ທີ່ຊົງພະຊົນຢູ່, ພະອົງໄດ້ຟື້ນຄືນພະຊົນແລ້ວ. ເຊີນທ່ານເຊື່ອຮັບເອົາອົງພະເຢຊູຄຣິດ ແລະ ທ່ານຈະໄດ້ພົ້ນ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ, ສັນລະເສີນຂອບຄຸນພະເຈົ້າສຳລັບທຸກສິ່ງຢ່າງໃນວັນນີ້. ພະອົງຊົງເປັນພະເຈົ້າ, ພະອົງຟື້ນຄືນພະຊົນແລ້ວ. ພະອົງເປັນພະເຈົ້າອັນຕະຫຼອດໄປເປັນນິດ. ບໍ່ມີທຸກສິ່ງໃດທີ່ຈະຕ້ອງມາເສີມຕໍ່ພະອົງອີກ ນອກຈາກພະອົງ. ບໍ່ມີຜູ້ອື່ນທີ່ຈະໄດ້ເຮັດໃຫ້ເຮົາພົ້ນ. ຄືຄວາມພົ້ນນັ້ນມາຈາກອົງພະເຢຊູຄຣິດ, ເພາະພະອົງເປັນພະເຈົ້າ ແລະ ມີຊີວິດອັນຕະຫຼອດໄປເປັນນິດ. ຂໍພະນາມຂອງພະອົງຈົ່ງສະຖິດຢູ່ນຳທຸກຄົນຜູ້ທີ່ເຊື່ອ, ຜູ້ທີ່ບໍ່ເຊື່ອ ຂໍພະອົງຊົງໃຫ້ອະໄພ, ໃຫ້ໂອກາດແກ່ເຂົາເຈົ້າດ້ວຍເຖີດພວກເຈົ້າ. ແຕ່ເມື່ອເວລານັ້ນເຂົ້າມາເຖິງ, ກໍຂໍພະອົງຈົ່ງໃຫ້ການນັ້ນຈົ່ງເກີດແກ່ເຂົາເຈົ້າ ຕາມທີ່ເຂົາເຈົ້າໄດ້ປາດຖະໜາ. ໂມທະນາສາທຸໃນພະນາມພະເຢຊູຄຣິດເຈົ້າ. ເອເມນ ເອເມນ ພີ່ນ້ອງ.